ລຸກຂຶ້ນສາລະວັນລຸກຂຶ້ນ ລຸກຂຶ້ນສາລະວັນລຸກຂຶ້ນ ລຸກຂຶ້ນກ່ອນສາລະວັນເອີຍ. ສະຫວັດດີເດີພີ່ນ້ອງ ສະຫວັດດີພາສາໄທ ສະບາຍດີພາສາລາວ. ມື້ນີ້ຂ້ອຍຢູ່ສວນລອຍຟ້າເຈົ້າພະຍາເດີພີ່ນ້ອງ ພາມາເບິ່ງວິວບັນຍາກາດເດີ. ງາມອີ່ຫຼີພີ່ນ້ອງ ວິວບັນຍາກາດຍາມກາງຄືນພີ່ນ້ອງ ມາອອກກຳລັງກາຍເດີ. ວິວງາມຫຼາຍເຈົ້າ. ອັນນີ້ຊິບໍ່ປົດແມສເດີພີ່ນ້ອງ ເພາະວ່າເຮົາຢູ່ໃນສວນສາທາລະນະເນາະ. ດຽວຊິພາເບິ່ງວິວລອບໆເດີພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາເປັນແຮງເອີກແຮງໃຈໃຫ້ຜູ້ຂ້າເດີ. ຜູ້ຂ້າດີໃຈຫຼາຍ. ວິວງາມອີ່ຫຼີເດີພີ່ນ້ອງ ສອງຟາກຝັ່ງຂົວເນາະ ພາສາລາວເອີ້ນວ່າຂົວ. ດຽວຊິພາເບິ່ງວິວລອບໆເດີພີ່ນ້ອງ ຍາມຄ່ຳຄືນ ຈົບງາມອີ່ຫຼີ. ມື້ນີ້ມາອອກກຳລັງກາຍຢູ່ນີ້ເນາະພີ່ນ້ອງ ມາແລ່ນປະມານເຄິ່ງຊົ່ວໂມງນີ້ແຫຼະ ກະບໍ່ໄດ້ມີສາລະອີ່ຫຍັງເນາະພີ່ນ້ອງເນາະ. ກະຂອບຄຸນອີ່ຫຼີທີ່ເຂົ້າມາເປັນແຮງໃຈໃຫ້ຜູ້ຂ້າ ຜູ້ຂ້າດີໃຈຫຼາຍ. ຄົນໄທເປັນຕາຮັກ ເມືອງໄທງາມອີ່ຫຼີເດີພີ່ນ້ອງ ຊື່ນຊົມຄືເກົ່າ. ຍາມກາງຄືນແຮງງາມພີ່ນ້ອງເອີຍ. ວິວງາມອີ່ຫຼີ. ເບິ່ງນຳຜູ້ຂ້າ ຊິບໍ່ຂໍຖອດແມສເດີພີ່ນ້ອງ ຄັນຜິດພາດຈັ່ງໃດຂໍໂທດຂໍອະໄພເດີ. ເບິ່ງວິວພ້ອມໆນຳກັນເນາະພີ່ນ້ອງເນາະ. ໄປແລ້ວ ຄັນຜູ້ຂ້າຜິດພາດຈັ່ງໃດກໍຕິຊົມຜູ້ຂ້າໄດ້ ເພື່ອຊິເປັນແນວທາງໃຫ້ຜູ້ຂ້າປັບປຸງແກ້ໄຂເນາະພີ່ນ້ອງເນາະ. ຂອບຄຸນກຳລັງໃຈຫຼາຍໆ. ເບິ່ງວິວພ້ອມໆນຳກັນກ່ອນຊັ້ນ. ງາມອີ່ຫຼີພີ່ນ້ອງ. ຄົນມາຊື່ນຊົມ ຄົນມາຖ່າຍຮູບຖ່າຍວິວ. ຝັ່ງນັ້ນຊິເປັນຂົວສະພານພຸດເດີພີ່ນ້ອງ ຫຼືວ່າຂົວສະພານພຸດ. ພາສາລາວເອີ້ນວ່າຂົວເດີພີ່ນ້ອງ ພາສາໄທເອີ້ນວ່າສະພານເນາະ. ຫຼັກໆຜູ້ຂ້າກໍຊິບໍ່ຂໍເວົ້າໄທເນາະພີ່ນ້ອງ ໃນຄລິບແຕ່ລະຄລິບ ຜູ້ຂ້າຊິຂໍອະນຸລັກພາສາລາວບ້ານຜູ້ຂ້າໄວ້. ສຳນຽງອາດຊິສອດທາງອີສານແດ່ເນາະພີ່ນ້ອງເນາະ ເພື່ອເປັນການໃຫ້ພີ່ນ້ອງໄທອີສານທີ່ເພິ່ນເຂົ້າມາເບິ່ງມາແຍງຜູ້ຂ້າ ເພິ່ນຊິໄດ້ເຂົ້າໃຈໃນຫຼາຍໆສຳນວນຂອງຜູ້ຂ້າທີ່ຜູ້ຂ້າເອີ່ຍໄປ. ແຕ່ຫຼັກໆຜູ້ຂ້າຊິຂໍເນັ້ນພາສາລາວ ສຳນວນພາສາລາວເດີພີ່ນ້ອງ. ງາມເນາະ. ຂອບຄຸນອີ່ຫຼີທີ່ເຂົ້າມາໃຫ້ແຮງໃຈເດີ. ໄປແລ້ວ ຜູ້ຂ້າຊິພາເບິ່ງວິວພ້ອມເນາະ. ຈົບງາມອີ່ຫຼີ ສະພານລອຍຟ້າເດີພີ່ນ້ອງ. ຂອບຄຸນພາສາໄທ ຂອບໃຈພາສາລາວ ສະຫວັດດີພາສາໄທ ສະບາຍດີພາສາລາວເຈົ້າ. ໄປແລ້ວ ບາຍບາຍ. ງາມອີ່ຫຼີ. ເຫັນເຮືອບໍ່ພີ່ນ້ອງ? ເຮືອສອງຟາກຝັ່ງ ຂ້າມຂົວໄປແລ້ວ. ງາມອີ່ຫຼີ. ເນາະ. ງາມຫຼາຍປະເທດໄທ. ຂອບຄຸນເດີເຈົ້າ ຂອບຄຸນເດີ ຂໍຂອບໃຈຫຼາຍໆເຈົ້າ. ໄປແລ້ວ. ເບິ່ງວິວບັນຍາກາດຍາມມື້ແລງນຳກັນເນາະພີ່ນ້ອງເນາະ ຢູ່ເທິງຂົວລອຍຟ້າເຈົ້າພະຍາເດີພີ່ນ້ອງ. ງາມອີ່ຫຼີ. ຍາມກາງຄືນແຮງງາມພີ່ນ້ອງ. ຂ້ອຍເຄີຍມາຖ່າຍຍາມກາງເວັນແລ້ວລະ ແຕ່ວ່າຍາມກາງຄືນ ພໍແສງໄຟເພິ່ນກະທົບກັບນ້ຳເນາະ ແສງໄຟເພິ່ນຈູກັບນ້ຳ. ຖ້ານ້ອງໄດ້ດີ ອ້າຍບອກວ່າດີໃຈນຳ ຄືບໍ່ຖາມນ້ອງຈັກຄຳ ນ້ອງແສນລະກຳຫົວໃຈ ຖາມນ້ອງເບິ່ງກ່ອນ ຢ່າຟ້າວດ່ວນຕັດສິນໃຈ ຮູ້ບໍ່ນ້ຳຕານ້ອງໄຫຼ ພາຍໃນຄືໄຟເຜົາສິ້ນ ວັນນ້ອງໄດ້ດີ ມັນຄົງບໍ່ມີແລ້ວນາ ຖ້າຫາກຕ້ອງເຂົ້າວິວາ ກັບຊາຍຜູ້ເປັນເສດຖີ ນ້ອງບໍ່ໄດ້ຮັກເຂົາ ຮັກອ້າຍຄົນດຽວທີ່ມີ. ຂ້ອຍຊິລົງທາງລົດຈັກກະຍານຂຶ້ນເດີພີ່ນ້ອງ. ລົງດີໆ ໂລກບໍ່ຈຳ ຕ້ອງລົງແບບນີ້. ເມືອແລ້ວເດີພີ່ນ້ອງ ອອກກຳລັງກາຍແລ້ວແລ້ວ ເຄິ່ງຊົ່ວໂມງ. ໄປແລ້ວພີ່ນ້ອງ ເປັນກຳລັງແຮງໃຈໃຫ້ຂ້ອຍແດ່ເດີ. ຂ້ອຍແຮັບປີ້ ລາວໃຕ້ໄທ ສາລະວັນ. ຢ່າຟ້າວຖິ້ມຟ້າວປະຂ້ອຍເດີ ຜິດພາດສິ່ງໃດກະແນະນຳຂ້ອຍໄດ້ແດ່ເດີພີ່ນ້ອງ. ຂ້ອຍກະມືໃໝ່ ອັນໃດບໍ່ເໝາະສົມຕິຕຽນຜູ້ຂ້າໄດ້ເດີ ຜູ້ຂ້ານ້ອມຮັບຄຳຕິຕຽນທຸກໆຄອມເມັນເດີພີ່ນ້ອງ. ຄັນວ່າຄອມເມັນໃດຜູ້ຂ້າບໍ່ທັນໄດ້ຕອບ ບໍ່ທັນໄດ້ໄປເວົ້າໄປຈານຳ ກະຂໍໂທດຂໍອະໄພເດີ. ຜູ້ຂ້າຊິພະຍາຍາມເຂົ້າ ບໍ່ແມ່ນຊິພະຍາຍາມ ບໍ່ແມ່ນຊິພະຍາຍາມເນາະ ຜູ້ຂ້າຕ້ອງເຂົ້າໄປຕອບພີ່ນ້ອງຄົນໄທທຸກໆຄົນເດີ ທີ່ເຂົ້າມາໃຫ້ກຳລັງແຮງໃຈຜູ້ຂ້າ. ໄປແລ້ວ ດີໃຈຫຼາຍທີ່ພີ່ນ້ອງມາໃຫ້ແຮງເອິກແຮງໃຈຜູ້ຂ້າເດີ. ເຈົ້າ ຜູ້ຂ້າຊິເມືອແລ້ວເດີບັດນີ້ ຜູ້ຂ້າອອກກຳລັງກາຍແລ້ວເຄິ່ງຊົ່ວໂມງພີ່ນ້ອງ. ໄປແລ້ວເຈົ້າ ຂອບຄຸນພາສາໄທ ຂອບໃຈພາສາລາວ ສະຫວັດດີພາສາໄທ ສະບາຍດີພາສາລາວເຈົ້າ.